VVK ວີລັອກເກີ ເກີ ເກີ ເກີ. ສະບາຍດີເນາະ ສະບາຍດີທຸກຄົນເນາະ. ມື້ນີ້ເປັນວັນທີ 24 ເນາະ ເປັນມື້ທີ່ມີວຽກເນາະ ຕ້ອງໄປ. ວຽກຫຍັງ? ດຽວເຮົາຊິພາທຸກຄົນໄປຕິດຕາມນຳກັນເນາະ. ມື້ນີ້ເຮົາຊິໄປຮັບພີ່ນ້ອງພີ່ແຈັກ ແລະກະໝູ່ພີ່ແຈັກເນາະ ຢູ່ຝັ່ງໄທ. ແຕ່ວ່າເຮົາໄປຮັບຢູ່ດ່ານ ອອກໄປຮັບຢູ່ດ່ານເນາະ ເພາະວ່າມື້ອື່ນວັນທີ 25 ຊິເປັນງານວິດດິງຂອງພີ່ແຈັກແລ້ວເນາະ. ລາວຊິເອົາເມຍແລ້ວເນາະ ຄືວ່າຊິໄປຮັບເນາະ ຊ່ວຍພີ່ແຈັກ ເພາະວ່າພີ່ແຈັກລາວຢູ່ລາວ ລາວກໍຢູ່ນຳລູກເຂີຍສາຍໝອກເນາະ ນຳທີມງານ. ຢູ່ລາວລາວບໍ່ມີໃຜເດ້ ມີແຕ່ລູກເຂີຍສາຍໝອກເນາະ ເປັນຄອບຄົວຢູ່ນີ້ ໄດ້ຊ່ວຍກັນ. ເຮົາຫາກໍເຮັດເພງແລ້ວເນາະ ເພງໂປຣເຈັກ ຫາກໍປິດຄອມໄປ ກໍຊິອອກໄປເນາະ ໄປດ່ານ. ແຕ່ນີ້ອອກໄປດ່ານກໍໜ້າຈະປະມານຊົ່ວໂມງໜຶ່ງ. ດຽວໄປເຈີກັນເນາະທຸກຄົນເນາະ ຢູ່ດ່ານ. Let's go. ແຕ່ວ່າກ່ອນອື່ນໄປ ເຮົາຕ້ອງໄປຫົດນ້ຳຈັກໜ້ອຍເນາະ ເພາະວ່າ I am no sleep ເນາະ. ບໍ່ແມ່ນບໍ່ມີສະລິບໃດ no sleep ແປວ່າບໍ່ທັນໄດ້ນອນເນາະ. ເຮົາຕື່ນສວຍເນາະ ຕື່ນສວຍແລ້ວກໍນອນ ນອນ ນອນ 12 ໂມງ 1 ໂມງບ່າຍ ຈັກໃຊ້ຊີວິດແນວໃດກໍບໍ່ຮູ້ເນາະ. ເອົ້າ ດຽວໄປອາບນ້ຳກ່ອນ ແຕ່ງໂຕລໍກ່ອນເນາະ ດຽວຈັກໜ້ອຍຈັ່ງມາເຈີກັນເນາະ. ອາບນ້ຳຮຽບຮ້ອຍເນາະ ອາບນ້ຳແຕ່ງໂຕແລ້ວ ໂອ້ຍ ສົດຊື່ນເນາະ ຊ່ວງບໍ່ຢາກນອນແລ້ວ. ໄປ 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 let's go let's go ເນາະ. ຈັກໂມງແລ້ວວະ? ໂອ້ 9 ໂມງເຄິ່ງແລ້ວ. ອ້າວ ກ່ອນຊິໄປ ເຮົາຕ້ອງເອົາຕັງປະທານຟິວລົງກ່ອນເນາະ. ເອົາລົງຈັ່ງໃດເນາະບັດນີ້? ອ່ະ ຖື ຕັງປະທານໄດ໋ນີ້. ໂອ້ ໂອ້ ແນ່ເນາະ. ໂອ້ ໂຊຟາຟິວ. ເອົາ ຝາກແຈັກຍໍໄປເນາະ. Thank you ແຈັກ. ໄດ້ລະ. ໂອ້ ເກີບຂອງປະທານຟິວ. ເອົາ ໂອເຄ ລົດຈະຄົກແນ່ເນາະ ບໍ່ເປັນຫຍັງ. ຄືເກົ່າເນາະທຸກຄົນເນາະ ຂີ່ອອກມານອກນີ້. ໂອ້ ປານໃດເນາະ ໂທນີ້ຊິໄດ້ເປັນນາຍບ້ານເນາະ ຈັກຊິມີຫົນທາງຍ່າງເນາະ ຂີ່ຄັກໆເນາະ. ແຕ່ລໍຖ້າເນາະທຸກຄົນເນາະ ລໍຖ້າຕໍ່ໄປ. ກ່ອນອື່ນ ເຮົາຕ້ອງແວ່ຊື້ອາເມລິກາໂນ່ກ່ອນເນາະ ຊື້ກາເຟອາເມລິກາໂນ່ເນາະ. ເວົ້າຫຍອກເນາະ ກິນກາເຟກ່ອນເນາະ ເພາະວ່າມັນຈັ່ງຊິຊ່ວຍໃຫ້ເພີ່ມພາວເວີເນາະ. ເຮົາຊິກິນຢູ່ກາເຟອາມາໂຊນເນາະ ກາເຟນົກແກ້ວເນາະ ຫຼືພາສາລາວເອີ້ນວ່າກາເຟນົກແກ້ວ. Let's go let's go. ສັ່ງແລ້ວເນາະ ເຮົາກິນຊາຂຽວປັ່ນ 48 ພັນ ຈອກໜຶ່ງ. ເປັນຫຍັງ ດົນໆກິນຂອງແພງເທື່ອໜຶ່ງເນາະ. ເກັບບິນໄວ້ ໄປໄລ່ເງິນນຳພີ່ແຈັກເນາະ ເພາະວ່າເຮົາເຮັດວຽກໃຫ້ພີ່ແຈັກເດ້. ເດີພີ່ແຈັກເດີ 48 ພັນເດີ. ຕອນນີ້ພີ່ແຈັກອອກໄປດ່ານແລ້ວເນາະ ພີ່ແຈັກໄປດ່ານແລ້ວ ພີ່ແຈັກຊິຂ້າມໄປຮັບພໍ່ແມ່ຢູ່ຝັ່ງໄທ. ສ່ວນໝູ່ພີ່ແຈັກແມ່ນຂ້າມມາຝັ່ງລາວແລ້ວ ເຮົາຕ້ອງຮັບໝູ່ພີ່ແຈັກ ແລ້ວກະມາສົ່ງຢູ່ໂຮງແຮມເນາະ ແລ້ວກະກັບໄປດ່ານຄືນໄປຮັບພີ່ນ້ອງພີ່ແຈັກເນາະ ພໍ່ແມ່ພີ່ແຈັກ ເພາະວ່າລາວມາແປດຄົນ ລົດຕ້ອງເປັນລົດສອງຄັນເນາະ. ຕອນນີ້ລົດມີແຕ່ສອງຄັນ ກະເລີຍລົດເຮົາແລ່ນໄປແລ່ນມາເນາະ. ເຮົາຢູ່ໃກ້ໆເນາະ ປຕທ ເຮົາມາຊື້ຢູ່ໃກ້ໆກັບສະຕູນີ້ແຫຼະເນາະ. ເຮົາກະບໍ່ຄ່ອຍມາກິນປານໃດດອກ ສ່ວນຫຼາຍມີວຽກມີຍາມຈັ່ງກິນເນາະ ແບບກິນໄວ້ມັນຢາກນອນຈັ່ງຊີ້ນະ ເຮັດວຽກຈັ່ງກິນ ປົກກະຕິກະບໍ່ກິນເນາະ. ເງິນບໍ່ຫຼາຍຄືເຄນາຍພີເດ້ ເຄນາຍພີໄປທ່ຽວຕະຫຼອດເນາະ. ລ່າສຸດແມ່ນເຫັນເຈີຜູ້ສາວຈີນແລ້ວເນາະ ຢູ່ກຳປູເຈຍເນາະ. ໂອ້ ເຄນາຍພີ ແມ່ນລືມຈໍເຈຍແລ້ວບໍ? ຮ້ອຍເນາະ ຊາຂຽວ ອໍ ມີແຮງວະ. ໄປ ໄປ let's go let's go. ໂອເຄເນາະທຸກຄົນເນາະ ຕອນນີ້ເຮົາກະຮອດດ່ານແລ້ວ ແຕ່ວ່າດ່ານຢູ່ເບື້ອງພຸ້ນ. ພີ່ແຈັກຍັງຂ້າມໄປໄທຢູ່ ຍັງບໍ່ທັນຂ້າມມາ ເຮົາກະເລີຍມາ ມັນຈອດຢູ່ໃນດ່ານບໍ່ໄດ້ເນາະ ໃນດ່ານເຂົາເຈົ້າໃຫ້ຈອດແຕ່ຊົ່ວຄາວ ແຕ່ວ່າຈອດຢູ່ຫັ້ນກະຝາກລົດ 25 ພັນ ເຮົາກະເລີຍວ່າ ໂອ້ ມາຈອດຢູ່ນີ້ຊະ ຢູ່ນີ້ກໍໄດ້ເນາະ ຮົ່ມເຢັນດີອີກ. ຢູ່ດ່ານມັນບໍ່ມີຕົ້ນໄມ້ເລີຍເນາະ ເສຍເງິນຟຣີອີກເນາະ. ແລ້ວກໍຊິພາທຸກຄົນມາເບິ່ງເນາະ ພໍດີແຫຼະ ຖ່າຍຄລິບຖ້າເນາະ. ອັນນີ້ມັນເປັນເດີ່ນຫຍ້າ ມີອັນເຮືອນຊົງເກົ່າເນາະ ຊົງບູຮານ ເຫັນບໍ່ທຸກຄົນ? ມັນເປັນແບບເຮືອນຊົງເກົ່າແຕ່ກ່ອນເນາະ. ຢູ່ໃນກໍຊິມີເປັນຮ້ານ ຢູ່ບ່ອນນີ້ທຸກຄົນຄຸ້ນບໍ່? ດຽວຈະພາທຸກຄົນຍ່າງເຂົ້າໄປເບິ່ງເນາະ ວ່າທຸກຄົນຄຸ້ນບໍ່ເນາະ. ນີ້ເປັນເຂດມໍລະດົກອັນລ້ຳຄ່າດ້ານວັດທະນະທຳຂອງປະຊາຊົນບັນດາເຜົ່າເນາະ. ທຸກຄົນຄຸ້ນບໍ່ຢູ່ນີ້? ເຮົາບໍ່ໄດ້ມາດົນແລ້ວເນາະ. ຂໍຖ່າຍຄລິບແດ່ເດີ ເຈົ້າຖິ່ນເຈົ້າຖານເດີເນາະ. ອັນນີ້ເນາະ ແມ່ນບ່ອນຖ່າຍເພງໂນລາ ແລ້ວກະມີເພງຂອງ STS ກັບເທບບອຍເນາະ ທີ່ນິວຕີເປັນນາງເອກ. ມີຫຼາຍເພງແຮງເນາະຢູ່ນີ້. ແລ້ວກະຈັກຫຼາຍເພງເນາະ ເຮົາກໍບໍ່ຈື່ກັນເນາະ. ບ່ອນນີ້ເປັນເຮືອນຊົງລາວ ແລ້ວກະເປັນປ່າເນາະ. ດຽວບັດມີເພງແບບປະສົມປະສານເຄື່ອງດົນຕີ ເຮົາກໍຊິມາຖ່າຍຢູ່ນີ້ຄືກັນເນາະ. ແຕ່ວ່າເຮົາເຫັນໂລເຮືອນຫຼັງນີ້ຄັກແລ້ວເນາະ ນີ້ໂລນີ້ ຕົງທົ່ງຫຍ້ານີ້ເນາະ ຕາມຕົງປົກທີ່ເຮົາຢາກໄດ້ເລີຍເນາະ. ຍ່າງໄປຫຼັງກໍຊິມີຫຼາຍເດ້ ຢູ່ຫຼັງກໍຊິມີແບບເປັນບ່ອນເຮົາໄປໄຫວ້ພະຍານາກເນາະ ຢູ່ຫຼັງ. ອັນນີ້ແມ່ນ້ຳຂອງເນາະທຸກຄົນເນາະ ຢູ່ຫຼັງນີ້ແມ່ນ້ຳຂອງ. ເຮົາບໍ່ໄດ້ເຂົ້າໄປໃນເນາະ ເຮົາຈອດຢູ່ນອກນີ້ເນາະ ເພາະວ່າອັນນີ້ມີໝາກ. ໂອ້ ຢູ່ນີ້ມີຕົ້ນໝາກຈັງຫວະ. ໂອ້ ຄືຕົ້ນກາເຟເວີຍ ແຕ່ບໍ່ແມ່ນກາເຟ ເປັນໝາກແດງໆ. ນີ້ໆໆ ໝາກອັນນີ້ເນາະ ມັນຕົກລົງມານີ້ ໝາກແດງໆ ມັນຄ້າຍໆໝາກກາເຟ ແຕ່ວ່າບໍ່ແມ່ນໝາກກາເຟເນາະ. ເຮົາກໍບໍ່ ໜ້າຈະແມ່ນກາເຟຕິ. ໂອ້ ຢູທູບເບີນີ້ບໍ່ຈັກອີ່ຫຍັງເບິດເນາະ ຈັ່ງເຂົາວ່າ ໂອ້ ບໍ່ຮູ້ອີ່ຫຍັງກໍຍັງຢາກເປັນຢູທູບເບີ ເຂົາຈະວ່າ. ໂອ້ ເອົ້າ ແຕ່ວ່າຢູ່ນີ້ມີໝາກ ອັນນີ້ແມ່ນໝາກຫາງຍູງເນາະ ແຕ່ວ່າບໍ່ຮູ້ແຕ່ລະເຂດເຂົາເອີ້ນຫຍັງ. ຢູ່ເມກາເຂົາເຈົ້າເອີ້ນໝາກຫຍັງທຸກຄົນ? ໃຜຮູ້ຄອມເມັນໃຫ້ເຮົາແດ່ເນາະ. ນີ້ໝາກອັນນີ້ ໝາກຫາງຍູງເນາະ. ບັດມັນແກ່ໆ ເຮົາສາມາດທຸບມັນອອກເນາະ ແລ້ວກໍກິນ ມັນເປັນໃນຢູ່ໃນນີ້ ນີ້ມັນເປັນໃນຍາວໆ ແຊບເດ້ເນາະ. ທຸບມັນແລ້ວກໍແກະອອກກິນເນາະ. ຕອນຍັງນ້ອຍສະໄໝບໍ່ມີອິນເຕີເນັດເນາະ ຍຸກເຮົາເກີດແມ່ນບໍ່ມີອິນເຕີເນັດ ບໍ່ມີໂທລະສັບອີ່ຫຍັງເບິດເນາະ ຫຼິ້ນແຕ່ຕາມທຳມະຊາດແບບນີ້ແຫຼະ. ອັນນີ້ເອົາມາເຮັດດາບເນາະ ຕີກັນ ຊຽງ ຊຽງເນາະ. ຢູ່ຫັ້ນໂຮງເບຍວະ ເປັນ ເດ້ທຸກຄົນ. ໂອ້ ງາມຢູ່ເດ້ນີ້ເນາະ ເຮືອນຊົງເກົ່າ. ໄດ້ແລ້ວສະຖານທີ່ຖ່າຍ MV ນີ້. ໂອເຄເນາະ ຕອນນີ້ເຮົາກຳລັງຂີ່ເຂົ້າໄປດ່ານລາວໄທເນາະ. ພີ່ແຈັກລາວຂ້າມມາແລ້ວ. ໂອ້ ເບິ່ງວ່າບໍ່ໄດ້ມານີ້ດົນ ມີຫຍັງປ່ຽນແປງ. ສ່ວນຫຼາຍໄດ້ມານີ້ກໍມີແຕ່ຊິໄດ້ຂ້າມໄປໄທເນາະ ໄປຫາແມ່ນອາກັບ PAP Beat Band ເນາະ ຈັ່ງໄດ້ຂ້າມມາຝັ່ງໄທ ໄປເຮັດເພງຢູ່ຫັ້ນເນາະ. ຕອນນີ້ກະຂີ່ເຂົ້າມາຮັບ ເບິ່ງວ່າເຂົາເຈົ້າຢູ່ໃສເນາະ. ນີ້ເນາະ ລົດຢູ່ນີ້ເຂົາເຈົ້າ ໂອ້ ຄົນຄືຫຼາຍແທ້ວ່າມື້ນີ້. ແລ້ວພີ່ມາແລ້ວບໍ່? ຮະ? ພີ່ຢູ່ໃສ? ຢູ່ຕົງນີ້ແຫຼະ ກຳລັງລໍກັນ ມັນ 11 ຄົນແລ້ວນະ. ຕອນນີ້ກຳລັງຢູ່ຕົງບ່ອນທີ່ເຂົາ ຜົມຈອດຢູ່ບ່ອນນີ້ໄດ້ຕິຊົ່ວຄາວ? ຮະ? ຈອດລໍຢູ່ນີ້ໄດ້ເນາະຊົ່ວຄາວ? ເອີ ຢຸດໄດ້ຢູ່ 15 ນາທີ. ອໍ ໂອເຄຄັບເນາະ. ຕອນນີ້ຈອດຢູ່ນີ້ 15 ນາທີເນາະ. ເຮົາມາຈອດ 11 ໂມງ 7 ນາທີ ຈອດໄດ້ 15 ນາທີ. ພີ່ແຈັກກຳລັງຈ້ຳພາສປອດຢູ່ເນາະ. ເຮົາຍັງບໍ່ເຄີຍເຈີພໍ່ກັບແມ່ພີ່ແຈັກຈັກເທື່ອເນາະ. ຢູ່ນຳກັນມາດົນແລ້ວເດ້ ຫຼາຍປີແລ້ວເນາະ. ເພາະວ່າບໍ່ໄດ້ຄ່ອຍແວ່ ໄດ້ແວ່ໂຄລາດບ້ານພີ່ແຈັກປານໃດເນາະ ບໍ່ໄດ້ເຂົ້າໄປ. ໄປ ຄັນສົມມຸດວ່າ ໄປທົວຄອນເສີດຢູ່ກຸງເທບ ກະແວ່ຢູ່ໂຄລາດກິນເຂົ້າ ແຕ່ວ່າແວ່ຮອບເດິກເນາະ ພໍ່ແມ່ລາວກໍນອນເບິດແລ້ວ ກໍບໍ່ໄດ້ແວ່ ຢ້ານລົບກວນລາວ ກໍເລີຍນີ້ແຫຼະ ຊິໄດ້ເຈີຕອນລາວເອົາເມຍເນາະ ຄັນລາວບໍ່ໄດ້ເອົາເມຍກໍເລີຍບໍ່ໄດ້ເຈີເນາະ. ເນີ້ຍກຳລັງຂ້າມມາເນາະ ຕອນນີ້ມາແລ້ວເນາະ. ໂອ້ ໃສ່ຢູ່ ໃສ່ ບໍ່ໄດ້ເອົາເນາະ ໃສ່ເປັບຊີໄທ ລົງແລ້ວ ມີເວລາວ່າງ. ສະບາຍດີ ສະບາຍດີແມ່ ສະບາຍດີ. ອັນນີ້ແມ່ບໍ່ ພີ່ແຈັກ? ແມ່ ແມ່. ອໍ ສະບາຍດີແມ່. ອັນນີ້ຕູ້. ໂອ້ ສະບາຍດີແມ່ ສະບາຍດີ. ອັນນີ້ປ້າ. ສະບາຍດີປ້າ ສະບາຍດີ. ຂຶ້ນເລີຍປ້າ. ໂອເຄ ດຽວລູກອັດໃຫ້. ເອົາ ພາລາວໄປອັນນັ້ນກ່ອນກໍໄດ້ ໂຮງແຮມ. ບອກເຂົາວ່າທີ່ຈອງຫ້ອງໄວ້ຫ້າຫ້ອງຂອງສາວຢາ. ໂຮງແຮມໃດ? ໂຮງແຮມອັນນັ້ນແຫຼະ ອັນທີ່ພີ່ສົ່ງໃຫ້ ບາເຢິນ. ອີຫຍັງເກາະ ບາເຢິນ? ບາເຢິນມິວນິກ. ເອົາ ຄືວ່າມັກແມນຢູ ຄືຈອງໂຮງແຮມບາເຢິນຊະ. ໄປ ອັນຢູ່ບ່ອນເສັ້ນຂາຍຂອງກິນສຸກລົງໄປເນາະ. ລົງໄປໜ້ອຍໜຶ່ງ ທາງໂກດັງ ລ້ຽວລົງທາງທີ່ຂາຍ ແລ້ວກໍເບື້ອງຂວາມືເລີຍ. ຂວາມືເລີຍ. ໂອເຄ ມັນຈະມີປ້າຍດອກ ບາເຢິນເກດເຮົາ. ດຽວພີ່ນຳມາບໍ່? ພີ່ ດຽວພີ່ ໂອເຄ ພໍດີແຫຼະ ດຽວທາງເມືອຜົມຊິແວ່ເອົາເຄື່ອງໃຫ້ໂຊຢູ່ປາກຊັນ. ມັນປ່ຽນບ່ອນໃໝ່ແລ້ວເດ້. ມັນປ່ຽນໄປໃສ? ມັນຢູ່ຂ້າງນອກ. ໂອ້ ໂອເຄ ດຽວມັນຢູ່ ແຕ່ກໍລໍແປັບໜຶ່ງກໍໄດ້ນະ ໄປພ້ອມກັນ. ອໍ ໂອເຄ ສະບາຍດີ. ນີ້ນະ ອັນນະ ສະບາຍດີ. ລໍໃຜເປັນ. ສະບາຍດີ ສະບາຍດີ. ດຽວຜົມພາໄປແລກ. ດຽວຜົມ ໄປແລກຢູ່ແຖວໆ ຜົມຂັບໄປຖ້າຢູ່ໜ້າເດີ. ໂອເຄ ດ່ານມັນເລີກແລ້ວຕິ? ຮະ? ດ່ານເລີກແລ້ວ ມັນມີດ່ານຕັ້ງໄວ້ກີ້ນີ້ ຕອນເຮົາມາ. ຜົມມາເບື້ອງນີ້ເດ້. ອໍ ໂອເຄເນາະ ໄປ ຮຽບຮ້ອຍເນາະທຸກຄົນເນາະ. ລົດເຮົາສອດແມ່ກັບຍາຍເນາະ ດຽວຊິພາແມ່ກັບຍາຍຊິງເນາະ ຊິງສະປີດເນາະ. ເອົາ ດຽວຂີ່ໄປຖ້າພີ່ແຈັກຢູ່ໜ້າເນາະ. ແລ້ວເນາະ ສະບາຍດີພໍ່ເດີ ສະບາຍດີ. ຮອດແລ້ວເນາະ. ຮອດແລ້ວ ຮອດ ແລ້ວ ຮອດແລ້ວ ຮອດແລ້ວ. ກະເປົາ ດຽວມີເຄື່ອງຢູ່ຫຼັງບໍ່? ດຽວລູກເອົາໃຫ້. ເອົາບໍ່? ອັນນີ້ໝວກໃຜວະ? ບໍ່ຈື່ ໝວກມິນບໍ່ວະ? ບໍ່ແມ່ນ ອັນນີ້ຂອງຟິວ ຟິວ. ໄດ້ໄໝ? ຂອບຄຸນຄ່ະ. ຈ້າ. ໂອ້ ຍາຍໃສ່ແວ່ນເທ່ແທ້. ເອົາ ບໍ່ແມ່ນບໍ່? ໂດຍ ແມ່ນ ເປັນ ແຕ່ວ່າຍາຍ ໂອ້ຍ ໃສ່ເກີບເຂົາເລີຍຍາຍ ໃສ່ເກີບເຂົາເລີຍ ໃສ່ເກີບເຂົາເລີຍ ໃສ່ເຂົາເລີຍ ໃສ່ເຂົາເລີຍ. ລະວັງລົ້ມເດີຍາຍ. ພີ່ນ້ອງ ພໍ່ແມ່ກັບພີ່ນ້ອງພີ່ແຈັກ. ໂຮງແຮມກໍຢູ່ໃກ້ສີຫອມເລີຍນະທຸກຄົນເນາະ ໃກ້ກັບບ່ອນພີ່ແຈັກຂາຍປີ້ງໝູ. ລາວມາຈັກຄົນວະ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11 ຄົນເນາະ. ດຽວໄປຈັບກັນນະ. ຮະ? ຫ້ອງຜົມເດ. ເອະ ຊິເອົາຫວາ? ໂອ້ຍ ນອນໂຮງແຮມແລ້ວເວີຍ. ເກີບຜົມເອົາມາບໍ່? ຢູ່ໃສ? ຢູ່ຫຼັງລົດ. ບໍ່ເຫັນ. ຮະ? ວ່າຕອນຝາກລົດເຂົາລັກບໍ່ຈັກ? ບໍ່ ຕອນລົດມາກີ້ນີ້ກໍເຫັນເດ້. ອໍ ເຫັນບໍ່? ລາວຖືລົງບໍ່ຈັກ? ອາດຈະລາວຫຼົງຖືລົງ. ເກີບເຕະບານເນາະ ເພາະວ່າເຮົາໄປເຕະບານແລ້ວເຮົາລືມເກີບຢູ່ເດີ່ນເຕະບານຕອນເຮົາຖ່າຍແຫຼະ. ພໍດີວ່າພີ່ແຈັກລາວກໍຢູ່ຫັ້ນເນາະ ກໍເລີຍບອກພີ່ແຈັກເອົາເມືອໄວ້ໃຫ້ແດ່. ພໍດີມື້ນີ້ມີໂອກາດເຈີກັນ ກໍເລີຍໃຫ້ພີ່ແຈັກຖືມາເລີຍ ມາສົ່ງ. ໄປເຕະບານແນວໃດລືມເກີບເຕະບານເນາະ. ໂອ້ ຕາຍ ຕາຍ ຕາຍ. ດຽວຈັກໜ່ອຍເນາະ ຈັກໜ່ອຍຊິອອກໄປເອົາເຄື່ອງໃຫ້ອ້າຍໂຊອີກ. ເອົາເຄື່ອງລາວຊື້ແລ້ວ ຢູ່ຂົນສົ່ງມາແຕ່ໄທ. ຫຼັງຈາກນັ້ນກະໄປຫາອ້າຍໂຊຢູ່ໂຮງໝໍ. ທຸກຄົນໜ້າຈະງົງເນາະ ເປັນຫຍັງຄືໄປຫາອ້າຍໂຊຢູ່ໂຮງໝໍ? ເພາະວ່າມິນເຈັບທ້ອງເນາະ ກໍເລີຍຕ້ອງໄປນອນໂຮງໝໍຖ້າເກີດເນາະ. ໃກ້ຊິເກີດເນາະ ເຟໃກ້ຊິອອກມາແລ້ວ ເຟໃກ້ຊິມາເຈີວັນເດີຟິວແລ້ວເນາະ. ແຕ່ວ່າກໍຍັງນອນຖ້າຢູ່ໂຮງໝໍຢູ່. ຖືວ່ານັບມື້ແລ້ວເນາະ ຮອດເຮືອນແລ້ວເນາະທຸກຄົນເນາະ. ໄປແວ່ຫາອ້າຍໂຊກີ້ນີ້ຢູ່ໂຮງໝໍ. ກໍເລີຍບໍ່ມີໃຜຢູ່ນຳມິນເນາະ ລາວຊິອອກໄປວຽກ ກໍເລີຍມາຮັບແບັງກ່ອນ ໃຫ້ແບັງອອກໄປ ເຮົາກໍຊິນອນເລີຍເນາະ ເຮົາບໍ່ທັນໄດ້ນອນເດ້. ໂອເຄ ຄລິບກໍຊິປະມານນີ້ເນາະທຸກຄົນເນາະ ມື້ອື່ນກໍຍັງຊິໄປຮັບພີ່ນ້ອງພີ່ແຈັກອີກເນາະ ມື້ອື່ນແມ່ນດອງແລ້ວເນາະ ດຽວຕິດຕາມ EP ມື້ອື່ນ. ໂອ້ ແບັງແຣັບເຕີ ໂອ້ ຫາກະອາບ. ໂອເຄ ຄລິບເຮົາກໍຊິຈົບພຽງເທົ່ານີ້ເນາະທຸກຄົນເນາະ ເຈີກັນຄລິບຕໍ່ໄປເນາະ ຊິໄປສະຫຼີບກ່ອນ ບັດນີ້ນອນເນາະ ຊິຕື່ນຈັກໂມງເດ້. ບາຍບາຍທຸກຄົນ ນອນກັນເດີ.